ເກີດເຫດໂຈນກະຈອກປຸ້ນຮ້ານຄຳອີກຄັ້ງທີ່ເມືອງປາກຊ່ອງ ແຂວງຈຳປາສັກ ເຊິ່ງໄດ້ຄຳໄປພຽງແຕ່ 2 ສະລຶງເທົ່ານັ້ນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີ ກໍຄືເຫດການທີ່ກຳລັງເປັນກະແສໃນໂຊຊຽວຂອງລາວໃນປັດຈຸບັນ ກໍຄືເລື່ອງຂອງການປຸ້ນຮ້ານຄຳອີກຄັ້ງ ທີ່ວ່າເກີດຂຶ້ນຢູ່ທີ່ເມືອງປາກຊ່ອງ ແຂວງຈຳປາສັກ, ເຊິ່ງວ່າມື້ກ່ອນນີ້ເຮົາເອງກໍນຳສະເໜີໄປ ກໍຄືໃນວັນທີ 8 ເດືອນ 2 ປີ 2026 ກໍຄືເກີດເຫດການເລື່ອງຂອງການປຸ້ນຮ້ານຄຳ ທີ່ຕະຫຼາດເມືອງປາກຊ່ອງ ແຂວງຈຳປາສັກເຊັ່ນກັນ. ແຕ່ວ່າມາມື້ນີ້ກໍຄືວັນທີ 11 ເດືອນ 2 ປີ 2026 ກໍຄືມາເກີດເຫດການແບບເດີມຊ້ຳຢູ່ທີ່ເດີມ ກໍຄືຕະຫຼາດຢູ່ທີ່ເມືອງປາກຊ່ອງ ແຂວງຈຳປາສັກ ຢູ່ທາງພາກໃຕ້ຂອງ ສປປ ລາວ, ເຊິ່ງຫຼາຍຄົນກະໜ້າຈະໄດ້ເຫັນຂ່າວໆເນາະ, ບາງຄົນກະສັນນິຖານວ່າເປັນໂຈນຄົນດຽວກັນທີ່ປຸ້ນໃນວັນທີ 8 ແລະກະກັບມາປຸ້ນໃນວັນທີ 11 ເພາະວ່າໃນວັນທີ 8 ກໍຄືບໍ່ໄດ້ຫຍັງໄປ, ແຕ່ວ່າໃນວັນທີ 11 ກໍຄືໄດ້ແຕ່ 2 ສະລຶງເທົ່ານັ້ນ. ສຳລັບລາຍລະອຽດກໍຄືເຫດການນີ້ມັນເກີດຂຶ້ນໃນຕອນເຊົ້າຂອງວັນທີ 11 ກຸມພາ 2026 ກໍຄືເກີດເຫດການໂຈນປຸ້ນຮ້ານຄຳນາງແຕ່ງຢູ່ຕະຫຼາດເມືອງປາກຊ່ອງ ແຂວງຈຳປາສັກ. ລາຍງານເບື້ອງຕົ້ນຈາກຜູ້ທີ່ວ່າຢູ່ໃນເຫດການໃຫ້ຮູ້ວ່າໂຈນໄດ້ຄຳໄປພຽງແຕ່ 2 ສະລຶງເທົ່ານັ້ນ. ປັດຈຸບັນເຈົ້າໜ້າທີ່ຕຳຫຼວດກຳລັງກວດສອບເຫດ ແລະກະເກັບກຳຂໍ້ມູນເພື່ອຈະນຳຈັບໂຈນມາລົງໂທດຕາມລະບຽບກົດໝາຍເນາະ, ເຊິ່ງວ່າຕອນນີ້ຍັງບໍ່ໄດ້ມີລາຍລະອຽດຫຍັງເພີ່ມເຕີມເນາະ, ກໍມີແຕ່ເທົ່ານີ້. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງພາບເຫດການທີ່ມີການໄລຟ໌ສົດໃນເຫດການທີ່ໂຈນເຂົ້າໄປປຸ້ນ ແລະກະພາບເຫດການທີ່ຄະນະໂຈນກຳລັງລົງມືປຸ້ນເນາະ, ດຽວໄປເບິ່ງນຳກັນ. ມາ ຢູ່ດີໆນະເໝີຍ ຢ່າດື້ນະລູກ. ມາ ຈະໄປໃສລູກ? ຄຳນາງແຕ່ງເດີ ໂຈນປຸ້ນມື້ນີ້. ເຂົາໄດ້ຫຍັງບໍ່? ເຂົາໄດ້ຫຍັງຢູ່? ກຳລັງມາຄືກັນບໍ່? ຢູ່ຊິໄປໃສລູກ? ໄປໃສ? ໄປພີ້ນະ ບໍ່ໄປແອນ. ໂຈນປຸ້ນຮ້ານຄຳອີກແລ້ວ ມື້ນີ້ຕະຫຼາດເມືອງປາກຊ່ອງ. ເບິ່ງລູກ ຈັກໜ້ອຍ ຈັກໜ້ອຍເຮົາໄປຊື້ ຈັກໜ້ອຍເຮົາໄປຊື້ເນາະ. ຢາກໄດ້ຫຍັງ ຢາກໄດ້ຫຍັງ? ອັນນັ້ນເດ້ ເອື້ອຍເດ້ລູກ ເອື້ອຍນີ້ເດ້. ໂອ້ຍ ໂອ້ຍ ຢູ່ດີໆນະ ບໍ່ໄປລູກ. ເຂົາປຸ້ນຮ້ານຄຳອີກແລ້ວ ຕະຫຼາດເມືອງປາກຊ່ອງເດີນີ້. ບໍ່ທັນຖາມວ່າອີ່ຫຍັງເສຍແດ່ ເຂົາກຳລັງເຊັກກວດ. ບໍ່ໄປເດີເໝີຍ. ໂອ້ ເສຍ 2 ສະລຶງ. ແມ່ເຫັນບໍ່? ເຫັນຫັ້ນແຫຼະ ຂອງມັນ ເຂົາເກັບໄດ້ ຄັນໃດຫັ້ນທັນ ຄັນໃດມີລົດຈັກກໍທັນ ຕອນກູແລ່ນຄັນໃດຫັ້ນ ຄັນມັນຄືກູນີ້ທັນ ຄັນເຫິງບໍ່ທັນ ຕອນກູໄລ່ເຮົາເຮັດປະຈຳນີ້ ຄັນກູມີລົດຈັກມັນຊິບໍ່ຈັບເລີຍລູກ. ເອີຍ ເຮົາຈະໄປໃສລູກ? ໂອ້ຍ ລູກກັບແມ່ ແມ່ເລີຍ. ໂອ້ຍ ຮ້ານຄຳນາງແຕງ ເມືອງປາກຊ່ອງເດີ ແຂວງຈຳປາສັກ ເສຍ 2 ສະລຶງ. ໄປເລີຍ ບໍ່ໄປນະລູກ ບໍ່ໄປ ຍັງວ່າ. ກົດໄລກົດແຊເດີ ໂຈນຫຼາຍເດີຊ່ວງນີ້ເດີພີ່ນ້ອງເອີຍ ບໍ່ທັນ ບໍ່ທັນ ໂຈນໜີຊ້ຳ. ວ່າປືນປອມ ມັນກໍວ່າມັນຜິດ ໃສ່ບັກຫຳ ຫຳແດ່ ໃສ່ ເຂົາວ່າປືນປອມ ຂອງໃຈບັດນີ້ ຜູ້ໃດຈຸດຕິດຕາມໂຕ ເຫັນຢູ່ຮອດເຮືອນຕຳຫຼວດ. ຜູ້ນີ້ຜູ້ເຫັນເຫດການເນາະ ຜູ້ນີ້ ມັນຊິໄລ່ກຸມມັນ. ມັນວ່າປືນຫຼຸດມືອີກແລ້ວຫັ້ນ ປືນຫຼຸດມື ບາດອັນອີ່ຮ້ອງໃສ່ວ່າປືນປອມ ປືນປອມ. ປືນຫຼຸດມືອີກ ເຂົາວ່າປືນປອມ ກູມາໂລດ ກູມາໂລດ ເຂົາວ່າ. ຂ້ອຍຢ້ານຜູ້ເກົ່າເນາະແມ່ເນາະ ໄປເລີຍອາດາ ຜູ້ເກົ່າບໍ່ຈັກເດ້ເນາະ. ພວກນີ້ຮ້ານພີ່ນ້ອງກັນບັດນີ້ກະວັນ ມັນເຫ່ຍແລ້ວ ຄົນດຽວອີກ ຄືຢ້ານວ່າ ເຂົາບໍ່ທັນໄດ້ເບິ່ງກ້ອງ ມົວແຕ່ເບິ່ງ ມົວແຕ່ຖ່າຍ ບັດລູກຄືຢູ່ນີ້. ໂອ້ ນີ້ຮ້ານຄຳເອື້ອຍແຕງເດີ ຢູ່ຕະຫຼາດສະບາຍດີ ເມືອງປາກຊ່ອງ ແຂວງຈຳປາສັກ. ຄຳເສຍນີ້ ມື້ນີ້ໂຈນມາປຸ້ນຄຳ ເສຍ 2 ສະຫຼຶງ. ໂອ້ຍ ລູກຂ້ອຍ ມາພີ້ລູກມາ. ຮະ ອີ່ຫຍັງ? ມາພີ້ລູກ 2 ບາດ 2 ສະຫຼຶງ ເສຍ 2,000 ເອົາ ເພາະວ່າຄົນມັນແຫ່ຕື່ນຫຼາຍ ເສຍ 2 ສະຫຼຶງ. ມັນຖືປືນປອມມາ ມັນຢ້ານເຂົາໄລ່ ມັນໜີ. ຕອນນັ້ນກໍແມ່ນຮ້ານຂອງແມ່ລາວ ມື້ນີ້ກໍຮ້ານລູກສາວລາວ. ເປັນຕາຢ້ານອີ່ຫຼີ ໂຈນຫຼາຍໆຊ່ວງ. ເມີຍເອີຍ. ມາພີ້ລູກ ລົດເຂົາເດ້ ລົດເຂົາເດ້ລູກ. ມາພີ້ລູກມາ. ໂອ້ ແຕກສາດເນາະ. ຕູ້ກໍແຕກເບິດເລີຍ. ເອີຍ ລູກກັບແມ່ ແມ່ຢູ່ ໂອ້ຍ ມັນຮ້ອນລູກ ມັນແດດ ມັນຮ້ອນລູກ. ໂອ້ຍ ມັນແຫວນເດ້ລູກ ລະວັງແຫວນເດ້. ໂດຍ ມານີ້ແຫວນລູກມາ ມາພີ້ ໂອ້ຍ ມາ ມາ ອອກມາ ວັດແຫວນໄປ ອອກມາກ່ອນ ອອກມາພີ້ກ່ອນ ມາພີ້ກ່ອນ ຫາກູໄປ ມັນແຫວນ ຢ້ານຢຽບແຫວນເນາະ. ອອກໄປກ່ອນ ໃຫ້ໂທເຮັດວຽກກ່ອນລູກ ມາ ອອກໄປກ່ອນ ມາ ໄປເມືອໄປ ເມືອ ຈັບແລ້ວ ມັນຊິຂາດລູກ ຈັບເລີຍ ຈັບເລີຍ ດຽວ ມື້ວັນນັ້ນ ຫວ່າງສອງສາມມື້ຫຼັງນີ້ ຫວ່າງສອງມື້ຫຼັງນີ້ ແມ່ນຮ້ານແມ່ລາວ ມື້ນີ້ຮ້ານລູກສາວລາວ ຮ້ານແມ່ລາວເບື້ອງນັ້ນ ຮ້ານລູກລາວເບື້ອງນີ້. ໂຈນມັນໜີທາງນີ້ເນາະ. ເປັນຕາຢ້ານເລີຍເດີພີ່ນ້ອງ ບໍ່ກ້າ. ໂອ້ຍ ເມີຍ ໄປ ໄປ ເມືອໄປ ແໜ້ນໆ ໄປ ຂຶ້ນລົດໄປ. ໃຫ້ກູມັນຫາຍ ກູມັນຫາຍ. ໂອ້ຍ ຂ້ອຍຢາກເຈີມຶງນະ. ກົດໄລກົດແຊແດ່ເດີພີ່ນ້ອງ ເມືອງປາກຊ່ອງ ແດດໜາວ. ໂອ້ ມຶງຊິຈອດກໍບໍ່ຈອດເນາະ ບໍ່ຈອດນີ້ ກູຈອດຢືນເບິ່ງຢູ່ນະ ວ່າພີ່ຫຼານຄົນເຂົາບໍ່ໄດ້ເອີ້ນວ່າ ໄປ ມັນແດດໄປລູກໄປ. ໂອ້ຍ ຕາຍ. ນີ້ເຈົ້າຂອງຮ້ານເດີນີ້ ເຈົ້າຂອງຮ້ານເດີ. ໄປໃນນັ້ນມາ ຊິໄດ້ຈົບໄລແລ້ວເດີທຸກຄົນ. ບັດນີ້ໄປຫາຊື້ແນວມາກິນກ່ອນ. ຊິທັນຢູ່ດອກ ມັນເກັ່ງຄືຫຍັງນີ້ໝໍນັ້ນ ຊິແມ່ນຜູ້ເກົ່າຫັ້ນແຫຼະ. ໄດ້ຄຳໄປ 2 ສະລຶງບໍ 2 ສະລຶງນີ້ແຫຼະ. ມື້ນັ້ນບໍ່ໄດ້ຫຍັງເນາະ ຖືປືນປອມມາ ມື້ນີ້ກໍຖືປືນປອມມາ. ສົງໄສຄົນຜູ້ເກົ່າໜີທາງ ສີທາງ. ເປັນຕາຕື່ນຕາຢ້ານອີ່ຫຼີເນາະ. ນີ້ແວ່ນແຕກມາຮອດພີ້. ໄດ້ 2 ສະລຶງ ເສຍ 2 ສະລຶງ ແຕ່ວ່າເສຍ 2 ສະລຶງ. ມື້ນັ້ນ ບໍ່ທັນມັນດອກ ມັນໄປຫຼາຍ ມັນມີທາງຫຼາຍ ມັນແຍ່ ມັນບໍ່ທັນ. ໂອ້ ແມ່ນເນາະ. ເຈົ້າເນາະ ເຫັນບໍ່ ຂ້ອຍບໍ່ຈັກ ບໍ່ຈັກ ບໍ່ຮ້ອງວ່າຄົນຂີ້ລ້ານ ເຈົ້າບໍ່ ມັນບໍ່ໄດ້ຍິນ ເຈົ້າບໍ່ເກັ່ງ. ໃຈສັ່ນເລີຍ ບາງໜຶ່ງນີ້ ໂອ້ຍ ຈັກຢ້ານມັນ ຢ້ານມັນຍິງໃສ່ເນາະ ບໍ່ກ້າຖ່າຍ. ມັນວິດມັນໜີເລີຍຈຶ່ງຖ່າຍເນາະ. ແຕ່ເປັນຕາຢ້ານອີ່ຫຼີເດີ ດຽວນີ້ ບໍ່ກ້າວ່າຊິເປີດຮ້ານຂາຍຄຳເລີຍ ໃຜກໍໄດ້. ແມ່ນ ມື້ນີ້ເດີ ມື້ນີ້ວັນທີ 11 ເນາະ ຢູ່ຕະຫຼາດເມືອງປາກຊ່ອງ ແຂວງຈຳປາສັກ. ມື້ນັ້ນແມ່ນຮ້ານແມ່ລາວ ມື້ນີ້ແມ່ນຮ້ານລູກສາວລາວ ຮ້ານທາງຂ້າງກັນນີ້ແຫຼະ ກໍບໍ່ໄກ ບໍ່ໄກດອກ. ໂຈນມັນໜີທາງນີ້ເນາະ ມັນໜີໄປທາງນີ້ ເຂົາກຳລັງໄລ່ມັນຢູ່. ກົດໄລກົດແຊເດີພີ່ນ້ອງເອີຍ ເປັນຕາຢ້ານອີ່ຫຼີເນາະ ຖືປືນປອມມາຂູ່ອີ່ຫຍັງຫັ້ນນະ. ໂອ້ຍ ຢ່າເດີລູກ ໄປໆ ມັນແດດອີ່ຫຼີເນາະ. ນີ້ຮ້ານຄຳເອື້ອຍແຕງນີ້ ຢູ່ຕະຫຼາດເມືອງປາກຊ່ອງ ແຂວງຈຳປາສັກ. ມື້ນັ້ນແມ່ນບໍ່ໄດ້ຫຍັງ ມື້ນີ້ແຕ່ວ່າເສຍໄປ 2 ສະລຶງ ເຂົາກວດແລ້ວ. ຈັກທັນມັນບໍ່ແມ່ເອີຍ ມັນເກັ່ງຄືຫຍັງນີ້. ຂ້ອຍຢ້ານວ່າຄົນຜູ້ເກົ່າຫັ້ນແຫຼະ ຖ້າເບິ່ງກ້ອງວົງຈອນ. ແມ່ນ ໄດ້ຄຳຫັ້ນແຫຼະ 2 ສະລຶງເດີ. ຕອນນັ້ນກໍຄົນບໍ່ຫຼາຍປານໃດເນາະ ຂອງມັນກໍເບິ່ງຈັງຫວະ. ໄປ ໄປ ຊິໄດ້ ໄປ ໄປເມືອ ໄປ ໄປຫັ້ນເດ້. ໂອ້ຍ ບໍ່ເມືອບໍ່? ໄປ ໄປ ແໜ້ນໆ ໄວ້ກ່ອນ. ດີເບ ດີ ດີເບ ດີເບ ເລ່ນເຊ. ແໜ້ນໆ ໄດ. ຄົນໄລ່ເຂົາ ໄລ່ບໍ່ທັນຊ້ຳ. ໂອ້ຍ ແດດອີ່ຫຼີ. ໄປລູກ ໄປເມືອ ໄປ ເຈົ້າດຳໝົດແຫຼະ ໄປ. ບໍ່ໄດ້ຖືເສື້ອມາ. ຕຳຫຼວດກຳລັງຕາມນຳມັນຢູ່. ຂໍໃຫ້ທັນມັນເດີ ປະຫານຊີວິດມັນເລີຍ ຄັນແມ່ນຜູ້ເກົ່າຫັ້ນ. ແມ່ນໆ ໄດ້ຄຳໄປ 2 ສະລຶງເດີ. ຕະຫຼາດເມືອງປາກຊ່ອງ ແຂວງຈຳປາສັກ ສອງເທື່ອແລ້ວມື້ນີ້. ອັນນີ້ແມ່ນຮ້ານລູກສາວ ມື້ນັ້ນແມ່ນຮ້ານແມ່ລາວ ແມ່ບຸນມີ. ມື້ນີ້ຮ້ານເອື້ອຍແຕງ ຮ້ານລູກສາວ. ລູກ ໄປ ໄປຂຶ້ນລົດລູກ ໄປ ໄປ. ມັນແດດແຮງ ອັນນີ້ໜີກ່ອນ ມັນແດດ ໄປ. ແດດອີ່ຫຼີເນາະ. ອູ້ ແດດມັນດຳໝົດເລີຍເນຍ. ຊິໄດ້ຈົບໄລຟ໌ເດີບັດນີ້ເດີ. ຝາກກົດໄລກົດແຊເດີພີ່ນ້ອງ. ຂ່າວສານທີ່ຫຼາກຫຼາຍນຳສະເໜີໃຫ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share ແລະທີ່ຜ່ານໄປກໍຄືພາບເຫດການທັງໝົດທີ່ເຮົາປະມວນມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ ກໍຄືເຫດການປຸ້ນຮ້ານຄຳຢູ່ທີ່ເມືອງປາກຊ່ອງ ແຂວງຈຳປາສັກ ເຊິ່ງວ່າລຽນຕິດກັນສອງຄັ້ງ ກໍຄືໃນວັນທີ 8 ແລະກໍໃນວັນທີ 11 ເຊິ່ງຂໍໃຫ້ເຈົ້າໜ້າທີ່ທີ່ກ່ຽວຂ້ອງເນາະ ເຮັດວຽກເຕັມທີ່ ແລ້ວກໍຈັບໂຈນມາລົງໂທດ ເພື່ອບໍ່ໃຫ້ເປັນແບບຢ່າງໃນການກໍ່ເຫດລັກສະນະແບບນີ້ອີກຕໍ່ໄປເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.